ອັນນັ້ນພີ່ນ້ອງເນາະ ທາງບ່າວບອດເພິ່ນບອກວ່າທາງຊ່າງເພິ່ນນະກຳລັງຊິໄປຕັດເອົາເນາະ ຕັດເອົາໄມ້ ຕັດເສົາຢູ່ຫັ້ນນະພີ່ນ້ອງເນາະ ເວົ້າແລ້ວກໍໄດ້ ຕັດເອົາເສົາມາຢູ່ ກຳລັງຕັດຕົວນີ້ເນາະ ເອົາເສົາມາໃສ່ ຕົວນີ້ເພິ່ນເຮັດໃສ່ພໍໄດ້ຄ້ຳເນາະ ພໍໄດ້ຄ້ຳໄວ້ກ່ອນວ່າຊັ້ນຫັ້ນນະ ມື້ນີ້ບໍ່ພໍ້ບ່າວແອນເນາະ ແຕ່ວ່າຄືຊິແມ່ນມາມື້ເຊົ້ານີ້ແຫຼະບ່າວແອນ ເປັນກົກກ້ວຍເນາະ ອັນນີ້ເນາະ ເບິ່ງ ຄັນວ່າໃນເລື່ອງການກໍ່ເນາະ ມັນບໍ່ນັ້ນກະປ່ອຍຂຶ້ນນີ້ກະຄັກຄືກັນເດ້ນີ້ພີ່ນ້ອງເອີຍເນາະ. ບໍ່ຈິດເນາະ ໃຊ່ວ່າເພິ່ນຊິມາເຈາະ ມື້ນີ້ຄືງຽບແທ້ມື້ນີ້ວ່າຊັ້ນ ຢ້ານ FC ເພິ່ນຄອງເນາະ ຢ້ານ FC ເພິ່ນຖ້າເບິ່ງ ມື້ນີ້ຈຳເປັນຕ້ອງໄດ້ມາອັບເດດ ແລະກະມື້ອື່ນນີ້ວ່າຮ້ອຍເນາະ ໃນຈິດໃນໃຈບໍ່ຈິດນີ້ວ່າຮ້ອຍແທ້ໆແຫຼະ. ບໍ່ຈິດກະບໍ່ມີຫຍັງຫຼາຍເດີເນາະ ມີແຕ່ຈົບຈາກການເຈາະນ້ຳ ດຽວຊິບອກໃຫ້ກັບທາງນ້ອງໄຊຫຼ້າເນາະ ນ້ອງເຂີຍທອງ ເພິ່ນມາຂຸດເນາະ ໃນເລື່ອງການຫ້ອງນ້ຳເລີຍເດີພີ່ນ້ອງເດີເນາະ. ເພາະວ່າທາງບໍ່ຈິດກໍໄດ້ຮັບຂ່າວເນາະ ຈາກທາງເຖົ້າແມ່ເພິ່ນບອກວ່າ ໃຫ້ກັບທາງນ້ອງເພິ່ນເນາະ ມາດຳເນີນການເດີລູກເດີ ວ່າຊັ້ນນະ. ອັນນີ້ກໍຄືທາງເຖົ້າແມ່ເພິ່ນບອກບໍ່ຈິດມາແບບນີ້ ແຕ່ວ່າໃນເລື່ອງງົບປະມານກໍທາງເຖົ້າແມ່ເພິ່ນກໍບອກວ່າດຽວຊິຝາກມານຳຫຼັງວ່າຊັ້ນ ແຕ່ວ່າໃຫ້ກັບທາງນ້ອງເພິ່ນມາຈັດການເລີຍວ່າຊັ້ນນະພີ່ນ້ອງ. ແຜນການຕໍ່ໄປກໍຊິໃຫ້ນ້ອງເພິ່ນຂຸດເລີຍຫັ້ນແຫຼະ ປະເພດພວກການເຈາະນ້ຳເນາະ ກັບການເຮັດຫ້ອງນ້ຳນີ້ກໍໄດ້ບອກກັບທາງບ່າວບອດແລ້ວນະ ກໍວ່າເຫັນດີນຳກັນຢູ່ ກໍເລີຍວ່າເອົາຕາມນີ້ແຫຼະ ຄືຊິເປັນໄປຕາມນີ້ແຫຼະວ່າຊັ້ນ. ພີ່ນ້ອງ FC ທຸກໆທ່ານ ທັງຝັ່ງໄທຝັ່ງລາວ ທັງຕ່າງປະເທດເດີພີ່ນ້ອງເດີເນາະ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນ. ມື້ນີ້ເນາະ ທາງບໍ່ຈິດຊິມາເບິ່ງເນາະ ເບິ່ງອັນນ່ານ້ຳເນາະ ເບິ່ງນ້ຳ ນ້ຳກອກນີ້ແຫຼະພີ່ນ້ອງເນາະ ທີ່ໂຕນີ້ເນາະ ໂຕນີ້ແຫຼະ ທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນບອກວ່າມັນຍາກເນາະ ມັນຍາກ ແລະຊິມາເບິ່ງກ່ອນວ່າຊັ້ນນະພີ່ນ້ອງເອີຍ ວ່າມັນຊິເປັນຈັ່ງໃດວ່າຊັ້ນນະພີ່ນ້ອງເອີຍເນາະ. ມັນບໍ່ອອກເນາະພີ່ນ້ອງເອີຍ. ນ້ຳນີ້ ນ້ຳນີ້ໃສເນາະ. ຮະ ແມ່ນບໍ່? ໂອ້ ຫັກຫຼາຍຢູ່ບໍ່ນ້ຳນີ້? ບໍ່ຫຼາຍບໍ່? ເດ້ຂຸ້ນຄືຂີ້ຕົມນີ້ຕິ? ໂອ້ ແລ້ວຂຸ້ນຄືຂີ້ຕົມ ນ້ຳກໍຢູ່ຕື້ນໆໜຶ່ງນີ້ເນາະ. ແລ້ວເພິ່ນວ່າຂຸ້ນຄືຂີ້ຕົມ ຄືວ່າແຫຼະພີ່ນ້ອງເນາະ ຜູ້ເພິ່ນເຄີຍອັນນ່າໃຊ້ ຜູ້ເພິ່ນເຄີຍອັນນ່າໃຊ້ງານເບິ່ງກະຈັກເນາະ. ນັ້ນແຫຼະເນາະ ກະຈຶ່ງວ່າຢູ່ແຖວນີ້ເນາະ ທາງບໍ່ຈິດກະວ່າ ໂອ້ຍ ບໍ່ເນາະ ຄັນເຈາະຢູ່ແຈນັ້ນກະຊິບໍ່ປານໃດວ່າຊັ້ນນະພີ່ນ້ອງ ເພາະວ່າມັນກະບໍ່ໄດ້ໄກກັນຈາກທາງໂຕນີ້ປານໃດ. ແລ້ວຊິປ່ຽນທິດປ່ຽນທາງເນາະ ປ່ຽນທິດປ່ຽນທາງແລ້ວ ໄປເຈາະບ່ອນພຸ້ນ ຄືເຮົາວ່າຫັ້ນແຫຼະພີ່ນ້ອງເອີຍ. ຮະ ບັດທີນີ້ກໍໄດ້ ດຽວຊິຂຶ້ນມາທາງເທິງກ່ອນ ມາອັນນ່າ ຖ່າຍບັນຍາກາດແຖວມຸມທາງສູງກ່ອນພີ່ນ້ອງເອີຍເນາະ. ຂຶ້ນມາເທິງເຮືອນ ຈັບໄປຈັບມາ ມັນ ສີເຮືອນນ້ອງແຕຊິໄດ້ຫຼອນກ່ອນເດ້ນີ້ເນາະ ສາມເຈົ້າຂອງມານີ້ພໍແຮງເນາະ. ກິນເຂົ້າກັບປະສັງ ກັບໝີ່ບໍ່? ກິນ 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 ອັນກໍຢູ່ກັນສອງເຖົ້າເນາະ ອັນນັ້ນກໍໄດ້ ລູກເຕົ້າບໍ່ມີຫວາ? ແລ້ວບໍ່ເອົາລູກຕັ້ງແຕ່ຍັງເປັນສາວພຸ້ນ. ເຮີໆ ເວົ້າຫຍອກກັນພີ່ນ້ອງເອີຍ. ໂອ້ ນີ້ເດ້ເນາະ ທາງເທິງເນາະ ແລ້ວກໍວ່າຂ້ານ້ອຍກໍບໍ່ໄດ້ເອົາແລ້ວພີ່ນ້ອງເອີຍ. ດຽວຊິມາຖາມໄຖ່ກ່ອນ. ເບິ່ງດູ ຈັກເພິ່ນພາກັນມາແຕ່ທາງໃດເນາະ ທາງອັນນ່າ ແມ່ຕູ້ແກ້ວເຮົາເອີຍ. ສະບາຍດີ ສະບາຍດີ ສະບາຍດີມະຫາເລັກ. ສະບາຍດີເດ້ແມ່ລູກ ພາກັນຍົກມືເນາະ. ສະບາຍດີ ສະບາຍດີ. ຫຼານເບິດບໍ່ນີ້? ບໍ່ ໝູ່ ໝູ່ ໝູ່ບໍ່? ໝູ່ຫຼານ. ໃສຫຼານເຈົ້າ? ນັ້ນເດ້ ຜູ້ນັ້ນບໍ່ຫຼານ? ອາຫຳ ສະບາຍດີເດີ. ອັນໃດມືເປັນຫຍັງມືນະ? ໄປຫາກິນນຳແມ່. ໄປຫາກິນ ໄປຫາກິນແລ້ວພັນໄມ້ ພັນໄມ້. ຫາໄປຫຍັງກິນລະກັນ ເພິ່ນມີພຽງ ບໍ່ຢາກກິນ ກິນເພິ່ນມີແຕ່ເຫັດກະແດງນີ້. ປອງປາກະໄດ້ມີຄືກັນ. ບໍ່ແຊນເພິ່ນເອົາປອງປາມາໃຫ້ບໍ່? ໂດຍ. ໄປປ່າບໍ່ມື້ນີ້? ໂດຍ ໄປຫາເຫັດຫັ້ນນະ ບໍ່ທັນເອົາໄປຂາຍເມື່ອ. ໂອ້ ເຫັນອັນນີ້ແລ້ວຈັ່ງວ່າພາມານັ້ນ. ໄດ້ສອງຖົງ. ເນາະ ເອົາເຫັດອອກເນາະ. ໄປຫາເຫັດບຸງເຫັດບົດມາເນາະ ຫາຂາຍ ພໍໄດ້ ຄັນຂາຍໄປຢ້ານຄ່ຳນະ ລັດປ່າມາເລີຍ. ໄປ ເຫັນອັນນີ້ດອກ ອັນນີ້ ອັນນີ້ໄດ໋. ເຫັນໃນຫົນທາງນີ້ຍ່າງມາພ້ອມເລີຍ. ໄປກັບມະຫາເລັກເບິດນີ້ລະບັດນີ້? ບໍ່ແລ້ວ ໄປຜູ້ດຽວນີ້ແຫຼະ. ໄປຄົນດຽວເຈົ້ານະ? ໂດຍ. ເຂົາຊິໄປພຽງພໍໃນຫົນທາງນີ້. ພາກັນກິນເຂົ້າກິນນ້ຳໄດ້ຊັ້ນນີ້ມານະ? ເຂົາກິນແລ້ວ ປອງພາກໍກິນປອງ. ເຈົ້າໄດ້ຊັ້ນ? ບໍ່ ຄືບໍ່ກິນແດ່? ມື້ແລງຍັງກິນ ເຂົາກິນເບິດແລ້ວ. ຫຼານກິນເບິດແລ້ວ. ຫຼານກິນເບິດແລ້ວເນາະ. ໂອ້ຍ ກໍເບິດແລ້ວ. ເຂົ້ານ້ຳເດ້ ມາໄວ້ແລ້ວບໍ່? ຊິຫຸງເອົາ. ຫຸງເອົາເນາະ. ຫຸງເອົາມື້ແລງ. ຫຸງນີ້ມັນກໍກິນອີ່ມ. ເອົາ ອັນນີ້ກໍມາເບິ່ງ ແຕ່ກີ້ຄິດວ່າຊິໄດ້ເຈາະນ້ຳມານີ້ຫວາ. ເຂົາບໍ່ມາເນາະ. ເຂົາເຈົ້າບໍ່ມາກໍໄດ້ມີ ອັນນ່າ ການປ່ຽນແປງ ໜ້າຈະເປັນມື້ອື່ນວ່າຊັ້ນຫັ້ນນະ. ມື້ອື່ນນະຊິເຂົ້າມາໃໝ່ອີກວ່າຊັ້ນ. ມື້ນີ້ກໍດຽວຖ່າຍລອບໆກ່ອນ. ຟັງເພິ່ນເວົ້າແມ່ນ. ແຮງຢາກໃຫ້ນ້ອງແຕມາຢູ່ນຳ ມີໝູ່ກາງຄືນ. ງຽບບໍ່? ງຽບ ຢ້ານ ມັນກໍມືດບໍ່ໄດ້. ບໍ່? ໂດຍ. ສຽງອຶ່ງເຜົາ. ມືດເບິດເລີຍແຖວນີ້ຕິ? ມືດໄດ໋. ເຮືອນຈຸນີ້ກໍພໍດີ ແຕ່ນີ້ບ້ານອັນເຍືອງຈະເຂົ້າ. ບໍ່? ເຮືອນຊານີ້ກໍຢູ່ແຕ່ໂພ. ໂອ້ ເຮືອນເອື້ອຍແຕ່ໃຫຍ່ກວ່າເຮືອນລະປັນອີກ. ໂອ້ ແບບວ່າຢູ່ໃນມັນຮ້ອນຫຼາຍ ຈົນມາຢູ່ໄວ້ນອນ 11 12 ໂມງໄວ້ນອນໄດ້ແຕ່ ບໍ່? ໂອ້ ມັນຮ້ອນເນາະ. ເອົາແບບນີ້ລະວີນະ. ວີບໍ່? ເມື່ອຍນຳວີ ເມື່ອຍນຳຮ້ອນນີ້. ເມື່ອຍນຳຮ້ອນນຳແດ່ຕິ? ພວກເບິດກໍບໍ່ມີນ້ຳອາບນ້ຳ. ອອກມານັ່ງຢູ່ຂ້າງນອກເນາະ. ນ້ອງເພິ່ນຢ້ານເດິກແຫຼະ. ມັນງຽບ ມັນເດິກແລ້ວບໍ່ກ້າອອກມາເນາະ. ໂອ້ຍ ຄົນມັນຫຼາຍບ້ານຫຼາຍເມືອງມາຢູ່ນີ້. ແມ່ນ ແມ່ນ ແມ່ນຢູ່ ແມ່ນຢູ່. ຢ້ານ. ໄປແຕ່ແມ່ໝູຄົນດຽວ. ເນາະ ມີແຕ່ຄັນນ້ອງແຕເພິ່ນມາຍັງວ່າໄຄແດ່ເນາະ. ແລ້ວຊ່ຳນັ້ນອຸ່ນ. ໃກ້ໆກັນບັດນີ້ພີ່ນ້ອງເນາະ. ໄວເດ້. ແຕ່ມາຢູ່ມັນກໍອຸ່ນກະອາຍຢູ່ແຫຼະເນາະ. ໃກ້ກັນ. ໂອ້ ຢູ່ໃກ້ໆເລີຍພີ່ນ້ອງເອີຍ ເໝາະຈັ່ງວ່າຢູ່ນີ້ຄັກແນ່ດີພີ່ນ້ອງເອີຍ ຢູ່ນີ້ໄດ໋. ກັບເຮືອນຫຼັງນັ້ນເຂົາມາປຸກຢູ່ຊຸດນີ້ກໍ ໂອ້ຍ ແຮ່ງມີແຮງເລີຍ. ມີເຂົາເຈົ້າຊິມາປຸກຢູ່ແຖວນີ້ບໍ່? ໂດຍ. ໂອ້ ຫຼານພໍ່ບ້ານຫັ້ນແຫຼະ. ຫຼານໄທ ຫຼານພໍ່ບ້ານ. ໂດຍ ໂດຍ ເອົາ ເອົາ. ດີແລ້ວ ກໍມີແຮງ ກາງຄືນບໍ່ຢ້ານ. ອັນນີ້ກໍງຽບ ງຽບຕິ. ບໍ່ໄດ້ມີເພງ ບໍ່ມີຕູ້ບໍ່ເຂົາເຈົ້າແຖວນີ້? ຍັງບໍ່ໄດ້ຍິນຢູ່. ຢູ່ບ້ານນີ້ ໂອ້ ຈັກກັນໃດ ສຽງຕູ້ ສຽງເພງເດ້ ບຸມບຳ ບຸມບຳ. ອັນນີ້ມັນຊິມີ ໂອ້ຍເນາະ. ເອົາ ສາມີແຕ່ອີກບໍ່ດົນບໍ່ນານ ນ້ອງເພິ່ນກໍມາເດີ ພຸ້ນແຫຼະ. ດຽວຊິແວະໄປອັບເດດອີກກ່ອນ. ໂອເຄ ສະບາຍດີ ຢູ່ດີມີແຮງ. ໂດຍ ໂດຍ. ແລ້ວຈັ່ງວ່າກັນອີກເທື່ອກໍໄດ້ພີ່ນ້ອງເອີຍ. ແວະຖາມຄົນເຮືອນໃກ້ເຮືອນຄຽງກັນນີ້ແຫຼະເນາະ. ແຮງຢາກໃຫ້ມາຢູ່ວ່າຊັ້ນຫັ້ນນາພີ່ນ້ອງເອີຍ. ອັນນີ້ທັງອັນນ່າ ອັນນັ້ນພີ່ນ້ອງເນາະ ທັງບ່າວບອດເພິ່ນບອກວ່າທາງຊ່າງເພິ່ນນະກຳລັງຊິໄປຕັດເອົາເນາະ ຕັດເອົາໄມ້ ຕັດເສົາຢູ່ຫັ້ນນະພີ່ນ້ອງເນາະ. ເວົ້າແລ້ວກໍໄດ້ ຕັດເອົາເສົາມາຢູ່ ກຳລັງຕັດຕົວນີ້ເນາະ ເອົາເສົາມາໃສ່ ຕົວນີ້ເພິ່ນເຮັດໃສ່ພໍໄດ້ຄ້ຳເນາະ ພໍໄດ້ຄ້ຳໄວ້ກ່ອນວ່າຊັ້ນຫັ້ນນະ. ມື້ນີ້ບໍ່ພໍ້ບ່າວແອນເນາະ ແຕ່ວ່າຄືຊິແມ່ນມາມື້ເຊົ້ານີ້ແຫຼະບ່າວແອນ. ເປັນກົກກ້ວຍເນາະ ອັນນີ້ເນາະ ເບິ່ງ ຄັນວ່າໃນເລື່ອງການກໍ່ເນາະ ມັນບໍ່ນັ້ນກໍປ່ອຍຂຶ້ນນີ້ກໍຄັກຄືກັນເດ້ນີ້ພີ່ນ້ອງເອີຍເນາະ. ກໍຄືກັນ ມັນເປັນສວນກ້ວຍເດ້ອັນນີ້ເນາະ ປູກເປັນແຖວແບບນີ້ນະພີ່ນ້ອງເອີຍ. ມີແຕ່ສວນກ້ວຍ ມີແຕ່ຕົ້ນກ້ວຍ ກໍຖືວ່າໂອເຄຢູ່ນະ ໄດ້ເລື່ອງ ໄດ້ເລື່ອງ. ກະຄັນວ່າໄດ້ມີການເຈາະນ້ຳເຈາະໃນ ກະເວົ້າບໍ່ຊ່າງໃນການເຮັດເຮືອນເຮັດຊານເນາະ ເຮົາກະຊິໄດ້ຄ່ອຍຫຍຸ້ມເນາະ ຫຍຸ້ມມາເທເນາະ ເທພື້ນ ຫຼືວ່າກໍ່ເນາະ. ເພາະວ່າເຮົາເອງນີ້ກະ ມັນບໍ່ມີໄຟຟ້າຢູ່ແລ້ວ ທາງນີ້ກໍໄດ້ຫຍຸ້ມເອົາຫັ້ນແຫຼະພີ່ນ້ອງເນາະ ໃຫ້ຊ່າງເພິ່ນຫັ້ນແຫຼະຫຍຸ້ມ. ໃນອະນາຄົດຄືວ່າແຫຼະ ຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນເນາະ ຕໍ່ໄປເວົ້າບໍ່ຊ່າງແຫຼະເນາະ ຢ້ານວ່າມີຄົນຫຼາຍ ຜູ້ນອນຕາລ່າງກໍນອນ ຜູ້ນອນເທິງກໍນອນ ແບບນີ້ຫັ້ນນະພີ່ນ້ອງເນາະ ມັນກໍກວ້າງຂວາງເນາະ ກວ້າງຂວາງຂຶ້ນ. ມື້ນີ້ກໍ ເອົາ ວ່າໄດ້ມາຫາແລ້ວ ກໍຖືວ່າດີໃຈແລ້ວລະພີ່ນ້ອງເອີຍ. ຢ້ານວ່າ FC ເນາະ ຢ້ານ FC ເພິ່ນຖ້າເບິ່ງຢູ່ ຖ້າເບິ່ງເນາະ ຖ້າເບິ່ງແຫຼະ ເອົ້າ ບໍ່ຈິດເນາະ ໃຊ່ວ່າເພິ່ນຊິມາເຈາະ ມື້ນີ້ຄືງຽບແທ້ມື້ນີ້ວ່າຊັ້ນ ຢ້ານ FC ເພິ່ນຄອງເນາະ ຢ້ານ FC ເພິ່ນຖ້າເບິ່ງ. ມື້ນີ້ຈຳເປັນຕ້ອງໄດ້ມາອັບເດດ ແລະກະມື້ອື່ນນີ້ວ່າຮ້ອຍເນາະ ໃນຈິດໃນໃຈບໍ່ຈິດນີ້ວ່າຮ້ອຍແທ້ໆແຫຼະ. ມື້ວານນີ້ກໍວ່າໝັ້ນໃຈ 100% ມື້ວານນີ້ເນາະ ແຕ່ວ່າກັບເມືອເຮືອນກໍບໍ່ໄດ້ແຈ້ງ ບໍ່ໄດ້ແຈ້ງໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ຟັງ ພໍໄດ້ອັນນ່າ ຮູ້ຂ່າວມື້ນີ້ເພິ່ນວ່າມີການປ່ຽນແປງ ກໍເລີຍວ່າ ອ້າວ ວ່າມື້ອື່ນໄປກ່ອນ ມື້ອື່ນນີ້ຄືຊິໂອເຄເລີຍ ຮ້ອຍ ມື້ອື່ນນີ້ວ່າຊັ້ນ. ລໍຕິດຕາມຮັບຊົມເບິ່ງໄປນຳກັນເດີພີ່ນ້ອງເດີ. ສວຍງາມ ສວຍງາມ. ຕົວນີ້ນະຊິກວ້າງເນາະ ກວ້າງດີໃນການກໍ່ອອກນີ້ເດີພີ່ນ້ອງເດີ ບໍ່ທຳມະດາ ບໍ່ທຳມະດາ. ມີອັນນ່າ ກົກໝາກກ້ວຍ ໂຕອັນນີ້ນີ້ມັນຈະມີອັນນ່າ ກົກກ້ວຍນີ້ເຊື່ອເລີຍເນາະ ຕໍ່ໄປໃນອະນາຄົດນີ້ມັນຊິປົ່ງຂຶ້ນ ປົ່ງຂຶ້ນ ປົ່ງຂຶ້ນ ຊິເປັນສວນໃຫຍ່. ແຕ່ວ່າສວນໂຕນີ້ນີ້ກະເບິ່ງໄປ ແຕ່ວ່າອອກຄູ່ຕົ້ນເດ້ພີ່ນ້ອງເນາະ ອອກຄູ່ຕົ້ນເດ້. ຄັນບໍ່ໄດ້ຕັດອັນນີ້ ມັນຊິມີອັນນ່າ ຕົ້ນກ້ວຍໂຕອອກໃໝ່ນີ້ ບໍ່ທຳມະດາ ຖືວ່າສວຍງາມ ສວຍງາມ. ໂຕນີ້ອອກເບິດແລ້ວໂຕນີ້. ໄປ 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 ພີ່ນ້ອງເອີຍເນາະ ກະຊິປະມານນີ້ແຫຼະ. ທາງບ່າວຈິດກະບໍ່ມີຫຍັງຫຼາຍເດີເນາະ ມີແຕ່ຈົບຈາກການເຈາະນ້ຳ ດຽວຊິບອກໃຫ້ກັບທາງນ້ອງໄຊຫຼ້າເນາະ ນ້ອງຖ້ວຍທອງ ເພິ່ນມາຂຸດເນາະ ໃນເລື່ອງການຫ້ອງນ້ຳເລີຍເດີພີ່ນ້ອງເດີເນາະ. ເພາະວ່າທາງບ່າວຈິດກໍໄດ້ຮັບຂ່າວເນາະ ຈາກທາງເຖົ້າແມ່ເພິ່ນບອກວ່າ ໃຫ້ກັບທາງນ້ອງເພິ່ນເນາະ ມາດຳເນີນການເດີລູກເດີ ວ່າຊັ້ນນະ. ອັນນີ້ກໍຄືທາງເຖົ້າແມ່ເພິ່ນບອກບ່າວຈິດມາແບບນີ້ ແຕ່ວ່າໃນເລື່ອງງົບປະມານກໍທາງເຖົ້າແມ່ເພິ່ນກໍບອກວ່າດຽວຊິຝາກມານຳຫຼັງວ່າຊັ້ນ ແຕ່ວ່າໃຫ້ກັບທາງນ້ອງເພິ່ນມາຈັດການເລີຍວ່າຊັ້ນນະພີ່ນ້ອງ. ແຜນການຕໍ່ໄປກໍຊິໃຫ້ນ້ອງເພິ່ນຂຸດເລີຍຫັ້ນແຫຼະ. ປະເພດພວກການເຈາະນ້ຳເນາະ ກັບການເຮັດຫ້ອງນ້ຳນີ້ກໍໄດ້ບອກກັບທາງບ່າວບອດແລ້ວນະ ກໍວ່າເຫັນດີນຳກັນຢູ່ ກໍເລີຍວ່າເອົາຕາມນີ້ແຫຼະ ຄືຊິເປັນໄປຕາມນີ້ແຫຼະວ່າຊັ້ນ. ໄປຊັ້ນພີ່ນ້ອງເອີຍເນາະ ກໍຄືຊິປະມານນັ້ນແຫຼະ ກໍດີໃຈແລ້ວມື້ນີ້ ດີໃຈແລ້ວ ດີໃຈ ໄດ້ມາບອກມາກ່າວແລ້ວ. ຖືວ່າທາງແມ່ລາວກໍຮັບເຮັດຫ້ອງນ້ຳຫ້ອງໃນຕາມຈຸດປະສົງແມ່ອັນນ່າ ຕັ້ງຫຼັກໄວ້ຕັ້ງແຕ່ເມື່ອກ່ອນ. ເພິ່ນກໍດີໃຈຄືກັນໄດ໋ ທີ່ວ່າທາງຜູ້ຫຼັກຜູ້ໃຫຍ່ທາງບ່າວແອນນະ ມີການເຮັດອັນນ່າຫ້ອງນອນກັບຫ້ອງຄົວ ຖືວ່າເພິ່ນກໍດີໃຈທີ່ວ່າມີຜູ້ຫຼັກຜູ້ໃຫຍ່ຊົດຊ່ວຍ ວ່າແລ້ວກໍຊົດຊ່ວຍຫຼາຍ ຫຼາຍທາງ ກໍດີໃຈເນາະ ໃຫຍ່ທາງບ່າວຈິດໃຫ້ເຂົ້າມາ ກໍທາງເອື້ອຍຈູດີເພິ່ນກໍດີໃຈເດ້ພີ່ນ້ອງເອີຍເນາະ ທີ່ມີຜູ້ຊົດຊ່ວຍ ຊົດຊ່ວຍໃນເລື່ອງຄອບຄົວຂອງນ້ອງແຕ ພຽງແຄ່ວ່າບາງສິ່ງບາງຢ່າງທາງເອື້ອຍລາວກໍຢາກບອກສອນທາງນ້ອງເພິ່ນນຳວ່າຊັ້ນຫັ້ນນະ ໃຫ້ນ້ອງເພິ່ນເປັນໃຈພີ່ນ້ອງເອີຍເນາະ ເພາະວ່າເຂົ້າຂອງເຄື່ອງໃຊ້ ເຂົ້າຂອງຕ່າງໆນີ້ ມັນບໍ່ໄດ້ມາງ່າຍໆເນາະ. ເພິ່ນກໍຢາກບອກໃຫ້ຮູ້ວ່າສິ່ງທີ່ເພິ່ນເຮັດໃຫ້ເນາະ ພີ່ນ້ອງເນາະ ເພິ່ນກະຮັກກະແພງຫັ້ນແຫຼະ. ເພິ່ນຢາກໃຫ້ເຮົາເປັນຄົນດີເທົ່ານັ້ນແຫຼະ. ຄືບ່າວຈິດເຂົ້າມານີ້ ບ່າວຈິດບໍ່ໄດ້ມີຄຳເວົ້າຄຳແຕກແຍກແຕ່ຢ່າງໃດ. ຜູ້ຫຼັກຜູ້ໃຫຍ່ເນາະ ທາງເອື້ອຍຈູດີ ບ່າວຈິດກະຟັງອັນນ່າເຫດຜົນ ແລະກະພິຈາລະນາເບິ່ງ ເພິ່ນກະດີເນາະ ທັງຜູ້ຫຼັກຜູ້ໃຫຍ່ ທັງ FC ເພິ່ນໃຫ້ຄຳຄິດເຫັນມາກະຟັງເນາະ. ເພາະສະນັ້ນກະພະຍາຍາມທີ່ສຸດ ບ່າວຈິດເອງກະໄດ້ ຢ້ານພໍ່ແມ່ພີ່ນ້ອງ FC ເພິ່ນເຂົ້າໃຈຄົນລະແບບຄົນລະທາງ ແລະຢ້ານຊິແບບ ຊິວ່າຈັ່ງໃດ ລົງ ຊິເຂົ້າໃຈຜິດເນາະ ກະເລີຍວ່າ ຄ່ອຍເວົ້າຄ່ອຍວ່າ ທາງບ່າວຈິດເອງກະໄດ້ ແຕ່ກະອາດຈະມີບາງຄຳເນາະ ທີ່ FC ຍັງວ່າ ໂອ້ ບ່າວຈິດເວົ້າໂຕນີ້ອອກມາແລ້ວມັນບໍ່ແມ່ນ ກະຂໍໂທດຂໍອະໄພ FC ຫຼາຍໆ ແຕ່ກະຄອມເມັນກັນເຂົ້າມາພີ່ນ້ອງເອີຍ ຄອມເມັນກັນເຂົ້າມາ. ອົດໃຈລໍ ບໍ່ເກີນການລໍ ບໍ່ດົນເນາະ ພີ່ນ້ອງເອີຍ ກະຊິເຫັນເນາະ. ໄປຊະ ສຳລັບຄລິບນີ້ກະໄດ້ ຊິໄດ້ຈົບຄລິບກ່ອນເດີພີ່ນ້ອງເດີ. ເຮືອນນີ້ກະສຳເລັດແລ້ວ ເຮືອນນີ້ກະໄດ້ເບິດເທົ່ານີ້ແຫຼະພີ່ນ້ອງເອີຍ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນໄດ໋ພີ່ນ້ອງເອີຍ ລ່ຳໆລວຍໆ ປາສະຈາກໂລກໄພໄຂ້ເຈັບທຸກປະການເດີພີ່ນ້ອງເດີເນາະ. ໂດຍ.